ໂອ້ ດິນເຈື່ອນ ຝົນຕົກໜັກ. ໂອ້ຍ ໄປຫຼາຍຕົ້ນເດ້ນີ້ ບໍ່ແມ່ນແຕ່ຕົ້ນດຽວພີ່ນ້ອງເດ້. ໂອ້ ໜັກໜ່ວງ ໜັກໜ່ວງ. ໂອ້ ເຂົາໄຮ່ເຂົາງາມແທ້ງາມວ່າເດ້ເນາະ. ໂອ້ ສຸດຍອດ ສຸດຍອດເຂົ້າໄຮ່. ເຕັມກະຕໍ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິພາພີ່ນ້ອງເນາະ ເດີອອກເດີນທາງໄປປ່າອີກແລ້ວເນາະ ໄປຊອກຢູ່ຫາກິນ ຫຼັງຈາກທີ່ແບບວ່າເຮົາບໍ່ໄດ້ເຂົ້າປ່າກະຫຼາຍມື້ເຕີບເນາະ ເພາະວ່າກະມີວຽກຢູ່ສວນແດ່ ແລ້ວກະບວກກັບຝົນຕົກເນາະ ແລ້ວກະບໍ່ຄ່ອຍໄດ້ໄປໃສ ແລ້ວກະບໍ່ໄດ້ໄປເບິ່ງນາກະຫຼາຍມື້ເຕີບພີ່ນ້ອງ. ມື້ນີ້ກະຄືເດີນທາງຊິໄປທາງນາຫັ້ນແຫຼະ ແຕ່ວ່າມາທາງລັດພີ່ນ້ອງ ມາທາງລັດ ເພາະວ່າທາງປົກກະຕິເຮົາໄປຫັ້ນນະ ມັນໜ້າຈະຍ່າງບໍ່ໄດ້ ແລ້ວກະຂີ່ລົດບໍ່ໄດ້ອີກ ເພາະວ່າຝົນຕົກໜັກ ແລ້ວກະຂີ້ຕົມຫຼາຍເນາະ. ແລ້ວບັດນີ້ກະມາທາງລັດ ທາງລັດທາງນີ້ກະຄືນ້ອງຊາຍວ່າ ຕົວເອງມາມື້ຊືນຫັ້ນນະ ທາງເຈື່ອນ ລາວວ່າ ຍ່າງມາໄດ້ຫັ້ນນະ ທາງເຈື່ອນ ແລ້ວກະຍ່າງມາກະຍາກລຳບາກເນາະ ລາວວ່າ ອັນຊິໄປກະໄປແຕ່ທາງບົກຫັ້ນແຫຼະ ເຈື່ອນກະໄຄ ຍ່າງຂ້າມຍັງໄຄກວ່າໄປທາງນ້ຳເນາະ. ທາງນ້ຳກະຄືຂ້າມນ້ຳບໍ່ໄດ້ເນາະ. ແລ້ວກະລ່າສຸດກະຄືມີຄົນຢູ່ພາຍໃນໝູ່ບ້ານຂອງນຸ່ນເນາະ ເຂົາເຈົ້າໄປເກັບໝາກແໜງຢູ່ປ່າພຸ້ນແຫຼະ ຢູ່ກາຍນາເຮົາໄປບໍ່ໄກໆແຫຼະ ເຂົາເຈົ້າໄປເກັບໝາກແໜງປາກຊ່ອງ ກວາງຕຸ້ງເນາະ ຊ່ວງນີ້ທີ່ເຂົາເຈົ້າເກັບຊື້ເນາະ ຜູ້ໃດທີ່ມີຊັ້ນຊະ. ແຕ່ຄອບຄົວນຸ່ນບໍ່ມີເນາະ ແລ້ວເຂົາໄປຖືກມື້ຝົນຕົກ ໜ້າຈະແມ່ນມື້ຊືນເນາະ ແລ້ວນ້ຳຫັ້ນນະພັດຖູລາວຫັ້ນນະ ເປ້ໝາກແໜງຢູ່ແດ່ ແລ້ວກະກຳລັງຂ້າມນ້ຳເນາະ ນ້ຳຫັ້ນ ນ້ຳປ່າຫັ້ນແຫຼະເນາະ ແລ້ວພັດຖູລາວໄປໄກເຕີບ. ເບິ່ງອັນຄົນທີ່ມານຳລາວ ເບິ່ງຜູ້ໃດກໍຮ້ອງແດ່ ໄຫ້ແດ່ຫັ້ນນະ ແລ້ວລາວກໍບໍ່ໄດ້ແບບ ບໍ່ໄດ້ສູນຫາຍແມ່ນຫຍັງດອກ ລາວກໍປອດໄພ ແຕ່ວ່າໂຕຄີງຊີ້ນະ ໝາກຫີນທັບເນາະ ຂຽວໝົດເລີຍເນາະ. ຜູ້ໃດທີ່ແບບວ່າຈະເດີນທາງໄປນີ້ໄປນັ້ນ ຊ່ວງນີ້ລະມັດລະວັງເນາະ ໜຶ່ງມານ້ຳໃຫຍ່ ສອງມາດິນເຈື່ອນ ຄືເວົ້າຫັ້ນແຫຼະ ໃນການເດີນທາງກໍຄ່ອນຂ້າງຍາກລຳບາກເນາະ. ຜູ້ໃດທີ່ແບບວ່າຂີ່ລົດໄປທ່ຽວລາວບໍ ມີແຜນຈະມາທ່ຽວລາວໃນຊ່ວງນີ້ ກໍຄືມັນງາມຢູ່ ແຕ່ວ່າຝົນຕົກແບບຊີ້ກໍຄ່ອນຂ້າງຢາກອັນຕະລາຍເນາະ ຕ້ອງໄດ້ເຊບຕົວເອງຫຼາຍໆແນວພີ່ນ້ອງ. ນີ້ຕອນນີ້ກໍຄືເດີນທາງມາໄລຍະໜຶ່ງ ໜ້າຈະປະມານ 3-4 ຫຼັກນີ້ແຫຼະ ຈາກບ້ານມາກໍມາຮອດຈຸດນີ້ ບໍ່ມີບ້ານຄົນລະ ຍັງເຫຼືອແຕ່ຫັ້ນ ເຂົາເຈົ້າມາຢູ່ສວນຈັ່ງຊີ້ເນາະ ມາຢູ່ປາດຢາງຊັ້ນຊະ. ເດ້ ເສັ້ນທາງເຮັດແນວໃດຊິໄປນາລອດເນາະ. ອັນນີ້ແມ່ນທາງຍ່າງປົກກະຕິຂອງເຮົາເນາະ ຄົນທີ່ເກັ່ງເຂົາເຈົ້າກໍຍັງຂີ່ລົດຍາມມັນແຫ້ງຫັ້ນນະ ແລ້ວຄົນບໍ່ເກັ່ງນີ້ບໍ່ຕ້ອງຂີ່ຫຍັງເລີຍ ຍ່າງຢ່າງດຽວເນາະ ຄືເຮົານີ້. ທາງໜັກແບບຊີ້ແຫຼະ ທາງໄປຮົ້ວໄປສວນເດ້ ເຮັດໃຫ້ດິນເຈື່ອນຫຼາຍບ່ອນຫຼາຍທີ່ເນາະ. ຫຼາຍຄົນກໍເຈີກັບແບບດິນເຈື່ອນແບບຊີ້ ເສັ້ນທາງກໍຄ່ອນຂ້າງຍາກລຳບາກເນາະ ໄປນາຂອງເຮົາ ໄປທາງນ້ຳກໍຂ້າມນ້ຳບໍ່ໄດ້ ໄປທາງບົກກະເນາະ ດິນເຈື່ອນ ເດີນທາງນີ້ກໍຄ່ອຍຍ່າງມາແຫຼະ ໃສ່ເກີບໂບກໜາໆ. ນີ້ໝາກເດືອຍເຂົາກໍງາມແທ້ງາມວ່າບໍ ຝົນຕົກນະເຮັດໃຫ້ຫຼາຍສິ່ງຫຼາຍແນວງາມຂຶ້ນເນາະ ຂຽວຂຶ້ນ ຜົນລະປູກວ່າຊັ້ນຊະ. ຫຍ້າເມັດໜຶ່ງກໍບໍ່ມີ ງາມ. ແຖວນີ້ນະ ຄັນວ່າຄົນເກັ່ງນີ້ຍັງໄປໄດ້ຢູ່ເນາະ ຂີ່ລົດນີ້ ຄົນບໍ່ເກັ່ງກໍລຽບຮ້ອຍ ຮ່ອງຈັ່ງຊີ້ເຂົາກໍຂີ່ມາແຫຼະ. ແຖວນັ້ນຍັງມາຮອດເລີຍພີ່ນ້ອງ ບັນຍາກາດດີສຸດໆເລີຍ ໃນຍາມເຊົ້າມື້ນີ້ເນາະ. ຄ່ອຍເດີນທາງໄປເລື້ອຍໆ ຍາມໃດຊິຮອດນາ. ຍ່າງມາຕາມທາງເລື້ອຍໆ ໂອ້ ມາຈວບເຫັດຫຍັງຮູ້ພີ່ນ້ອງ ເດ້ ເຕັມກະຕໍ້ນີ້ນະ. ໂອ້ຍ ມັນເຫັດເປັນກິນວະ ບໍ່ເປັນກິນວະ ເຕັມກະຕໍ້ຂອງແກ ຕາມແຄມທາງອີກ. ແຖວລຸ່ມວາດີນີ້ມັນກະຄືວ່າຫັ້ນແຫຼະເດ້ ຂົາເຈົ້າຂຸດໃຫ້ນ້ຳໄປເປັນລະບຽບເປັນຫໍຕາມງິ້ວເລີຍ. ລົງແບບຊິອຸຍປຸຍເລີຍ ມື້ວານຊືນເນາະ ໜັກ ຝົນຕົກແຮງແບບຕົກໝົດມື້ ແລ້ວຕົກແບບແຮງສຸດເນາະ. ສາມມື້ຕົກແລກໆຫັ້ນນະ ບໍ່ແຮງ ແລ້ວຕົກໝົດມື້ໝົດມື້ເນາະ ເຮັດໃຫ້ດິນເປື່ອຍ ມັນບໍ່ວ່າບໍ່ເນາະ. ແລ້ວສອງມື້ກໍຄືຕົກແຮງ ຕົກແຮງແບບໝົດມື້ເລີຍ. ມື້ທີ່ນຸ່ນພາພີ່ນ້ອງໄປເບິ່ງນ້ຳຫັ້ນນະ ນ້ຳໃຫຍ່ຫັ້ນນະ ແລ້ວມັນກໍເກີດເປັນຮ່ອງຈັ່ງຊີ້ແຫຼະເດ້ ຮ່ອງເລິກໆຈັ່ງຊີ້ ເຮັດແນວໃດເອົາລົດເອົາລໍ້ຂີ່ໄປໄດ້ເນາະ ຂີ່ໄປບໍ່ໄດ້ລະ ຍາກລຳບາກຈັ່ງຊີ້ເດ້ ຮ່ອງເລິກຈັ່ງຊີ້ເລີຍເນາະ. ໄອ້ໄປນາແຕ່ລະປີນີ້ມາໄດ້ທາງນີ້ແຫຼະ ບໍ່ໄດ້ລະດຽວນີ້ນະ ເບິ່ງເປັນຮ່ອງຈັ່ງຊີ້ ເປັນຂຸມ ບໍ່ເຫຼືອເສັ້ນທາງໃຫ້ຂີ່ລົດແລ້ວ ຂຶ້ນເມືອແຮງໜັກຂຶ້ນເລື້ອຍໆເດ້ ດິນເຈື່ອນເນາະ ລະບວກເປັນຮ່ອງຈັ່ງຊີ້ ໂອ້ຍເນາະ ເຮັດແນວລຳບາກໃຫ້ຜູ້ຄົນຂະໜາດເນາະ. ມື້ນີ້ກໍຄືຝົນຊິຕົກຄືເກົ່າພີ່ນ້ອງ ແຈ້ງຢູ່ແຕ່ວ່າອຶມຄຶມເນາະ. ມາເລື້ອຍໆກໍຈວບແຕ່ບ່ອນເຈື່ອນ ຍ່າງມາເລື້ອຍໆ ແຮງເຫັນແຕ່ແນວແບບ ໂອ້ຍ ລຳບາກສຸດໆເລີຍຈັ່ງຊີ້ນະ ທາງເດ້ ເຈື່ອນລົງ ເຈື່ອນລົງ. ໂອ້ຍ ມັນຕົກອີກນີ້ ບໍ່ວ່າເລີຍ ບໍ່ມີທາງແລ້ວດຽວນີ້ ເຈື່ອນໝົດນີ້. ບ່ອນໃດກໍແມ່ນຈັ່ງຊີ້ເນາະ ດຽວຊິວ່າມີເງືອກເນາະ. ໂອ້ຍ ໄປບໍ່ລະເດ້ ໂອ້ຍ ໜັກໜ່ວງ ໜັກໜ່ວງ. ແນວນີ້ແຫຼະ ທາງໄປນາເຮົານີ້ ຂີ່ລົດຈັ່ງໃດໃຫ້ລອດ. ທາງມານາເປັນຫຼຸມເປັນຮ່ອງເນາະ. ເຮົາຍ່າງມາເລື້ອຍໆເນາະ ຝົນຕົກພີ່ນ້ອງ ຕົກໜ້ອຍໜຶ່ງເນາະ ແຕ່ວ່າຕອນນີ້ຄືຍ່າງເຂົ້າມາແຖວສວນຢາງຂອງນ້າເນາະ ເພາະວ່າອັນຊິມາບິດໝາກນາວໜ້ອຍໜຶ່ງເນາະ. ລາວກໍເມືອນອນຢູ່ນາຂອງເຮົາພຸ້ນແຫຼະ ນ້ານຸ່ນໄປບິດໝາກແໜງຢູ່ປ່າ ແລ້ວກໍຊິກັບບ້ານກໍຍາກເນາະ ຍາກທ່ຽວໄປທ່ຽວມາມັນໄກ ແລ້ວຝົນຕົກແດ່ເນາະ ຍ່າງແດ່ ຍ່າງລຳບາກ ກໍເລີຍ ໂອ້ຍ ກໍເລີຍມານອນພຸ້ນເນາະ. ນີ້ມາຮອດສວນຂອງນ້າແລ້ວ ສວນຢາງລາວຕຶບເລີຍ ເຈົ້າຂອງບໍ່ຢູ່ເນາະ ໜູເຕັ້ນ. ເບິ່ງເດືອຍແຖວລຸ່ມນີ້ລາວໜ້າຈະພົ່ນຢາຂ້າຫຍ້າ ແລ້ວກໍບໍ່ໄດ້ມາເລີຍເນາະ ໄດ້ມາເບິ່ງ ປູກໝາກນັດປູກເອີຍແມ່ນຫຍັງເນາະ ໃສ່ ມາເບິ່ງໝາກນາວໜ້ອຍໜຶ່ງ ບໍ່ມີແນວເນາະ ໃສ່ແນວກິນເນາະ ຢູ່ເຮືອນ. ມີໝາກນາວຊະນິດໃຫຍ່ກັບຊະນິດນ້ອຍ. ເອົາເຄືອມັນໄປປູກແລ້ວເນາະ ບໍ່ຮູ້ວ່າເປັນບໍ່ເປັນ ອີ່ແມ່ປູກໃຫ້. ຊື້ຢູ່ຕະຫຼາດກໍແພງເນາະ ສາມໜ່ວຍ 10 ພັນ ໝາກນາວອັນນີ້ນະ. ນ້າກໍບອກມາເດັດເອົາເອງຕະຫຼອດ ແຕ່ວ່າບໍ່ທັນມາ ບໍ່ໄດ້ມາທາງນີ້ເນາະ ມາຄົນລະທາງ. ຕາມລຸ່ມນີ້ກໍແມ່ນໝົດ ມັນບໍ່ມີຄົນເກັບນີ້ ຫຼົ່ນຮອດຢູ່ພື້ນ. ເລມອນ ຕິດຂີ້ດິນໃນຢາງ. ເກັບໃສ່ຖົງຢາງ. ເຫຼືອງໆ ມັນແກ່ເຕັມທີ່ແລ້ວເນາະ. ຫຼາຍແທ້ຫຼາຍວ່າເນາະ ຕາມຕົ້ນ ໜ້າຈະພໍແລ້ວມັ້ງ ຫຼາຍແລ້ວ. ອັນນີ້ໝາກນາວສີຍັງບໍ່ເກັບເລີຍ ເກັບໜ່ວຍໜຶ່ງເນາະ ເອົາມາກິນ. ປູກຕາມແບບຕາມສວນຢາງຈັ່ງຊີ້ເລີຍເນາະ ຕຶບໆ ຊີ້. ດຽວເຮົາກໍຊິຍ່າງໄປຕໍ່ເນາະ ໄປນາຂອງເຮົາຕໍ່ພີ່ນ້ອງ. ຍັງໄກຈາກນີ້ໄປ ຄ່ອຍຍ່າງເອົາເນາະ ເພາະວ່າຝົນກໍເລີ່ມແບບຕົກຈອກໆແຈກໆຢູ່ແລ້ວເນາະ. ເບື່ອສຸດໃນການເດີນທາງເນາະ ຍາກລຳບາກ ຝົນຕົກນະ. ຍ່າງມາເລື້ອຍໆ ມາຮອດຈຸດນີ້ນະ ປາດ ເຂົາໄຮ່ເຂົາງາມແທ້ງາມວ່າເດ້ພີ່ນ້ອງ. ໂອ້ ສຸດຍອດ ສຸດຍອດເຂົາໄຮ່ ຄວາມງາມ. ໂທ້ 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 ແບບງາມກວ່າເຂົ້ານາພຸ້ນ ເຂົ້ານາຝັ່ງພຸ້ນເນາະ ເປັນຈອມໆໜ້ອຍໜຶ່ງ. ຝັ່ງນີ້ ເຂົາໄຮ່ນີ້ແບບ ໂອ້ ສຸດລູກຫູລູກຕາເນາະ ງາມແທ້ງາມວ່າ. ຍ່າງມາເລື້ອຍໆ ເບິ່ງສະພາບພີ່ນ້ອງ ດິນເຈື່ອນ. ສາເຫດທີ່ແບບວ່າເອົາລົດມາບໍ່ໄດ້ພີ່ນ້ອງເດ້. ໂອ້ ເຈື່ອນທັງຢາງເຂົາເຈົ້າເນາະ ຢາງພາລາລົງມາລະ ໄປໝົດເລີຍ. ໂອ້ ເນາະ ດິນເຈື່ອນ ຝົນຕົກໜັກ. ໂອ້ຍ ໄປຫຼາຍຕົ້ນເດ້ນີ້ ບໍ່ແມ່ນແຕ່ຕົ້ນດຽວພີ່ນ້ອງເດ້ ທັງລຸ່ມ. ນີ້ນະ ເສັ້ນທາງໄປນາຂອງເຮົາພີ່ນ້ອງ ຊ່ວງຝົນຕົກທີ່ຜ່ານມາເປັນແບບນີ້ເລີຍເນາະ ດິນເຈື່ອນ ໜ້າຈະບໍ່ມີທາງຂີ່ລົດໄປໄດ້ແລ້ວແຫຼະ. ຍາມແດດກໍຕຶກເນາະ ຄັນວ່າບໍ່ມາພາກັນຂຸດແປງໃໝ່ນີ້ ໄປໝົດລະ. ດິນເຈື່ອນເນາະ ຊ່ວງຝົນຕົກພີ່ນ້ອງ. ໂອ້ ອັນນີ້ຍັງອັນຕະລາຍຢູ່ເດ້ ຍັງໄປຢູ່ເດ້ນີ້ ຍັງແຕກຢູ່. ໂອ້ ຕາຢ້ານ ດິນສະໄຫຼເນາະ ຊ່ວງຝົນຕົກທີ່ຜ່ານມາພີ່ນ້ອງ ເຫັນແຕ່ທໍ່ນ້ຳເລີຍ ຕ້ອງຢູ່ໄວ້. ຄວາມໜັກເນາະ ຊ່ວງຝົນຕົກຜ່ານມາເນາະ ເປັນແບບນີ້ເລີຍພີ່ນ້ອງ. ດຽວນີ້ກໍນ້ຳຈັກແມ່ນນ້ຳອອກຢູ່ໃສບໍ່ຮູ້ເລີຍນະ ຍາມຝົນນີ້ມີໝົດ ແຕ່ອອກໄປນານະ ທາງໄປນານີ້ ນ້ຳເລາະຕາມເສັ້ນທາງເນາະ ນ້ຳຫ້ວຍນ້ອຍວ່າຊະ. ຈັກຫ້ວຍນ້ອຍຫ້ວຍໃຫຍ່ ຈັກແມ່ນຫຍັງບໍ່ຮູ້ເລີຍ ແມ່ນແຕ່ນ້ຳເນາະ ຍ່າງມາຕາມທາງນີ້. ມາເລື້ອຍໆ ເສັ້ນທາງເປັນແບບນີ້ເນາະ. ໂອ້ ໝາກເດືອຍກໍງາມແທ້ງາມວ່ານະ ຜົນລະປູກນີ້ບໍ່ໃຫ້ວ່າ ທັງຜົນລະປູກງາມ ທັງຫຍ້າງາມນະ. ເດ ຕາມນີ້ກໍແມ່ນແຕ່ຫ້ວຍນ້ຳ ມາຕາມທາງ ຈັກນ້ຳຢູ່ໃສຢູ່ກວ່າເນາະ ອອກມາໝົດ ແຕ່ນ້ຳຫ້ວຍພີ່ນ້ອງເອີຍ. ນ້ຳຕົກຕາດເນາະ. ອອກມາຕາມສັນພູພຸ້ນແຫຼະ ນີ້ນ້ຳນີ້ ຄັກ ຖືວ່າບໍ່ແລ້ວ ຂະໜາດມາທາງບໍ່ມີນ້ຳເລີຍ ຍັງມີແຕ່ນ້ຳພີ່ນ້ອງ ນ້ຳໄຫຼເຊາະໝົດເນາະ. ຄັນວ່າມາມື້ວານມື້ຊືນນີ້ຄືຈະຂ້າມບໍ່ໄດ້ອີກເນາະ. ອັນນີ້ກໍໃຫຍ່ເດ້ນີ້ ແຮງ ປານນັ້ນເປັນນ້ຳແບບສາຍນ້ອຍຢູ່ເທິງພູພຸ້ນ. ມັນໄຫຼຕາມນັ້ນເນາະ. ເດີນທາງມາເລື້ອຍໆເນາະ ໃກ້ໆຊິຮອດນາຂອງເຮົາແລ້ວ. ເບິ່ງສວນໝາກເດືອຍເຂົາເຈົ້ານະ ຢູ່ແຄມນາເຮົານະ ຢູ່ຕິດກັບນາເຮົາຊັ້ນຊະເດ້. ບ້າງາມໆ ມັນຊິອອກໝາກມັນແລ້ວເດ້. ໄວແທ້ໄວວ່າ ຫາກປູກຊ່ວງກ່ອນນີ້ຊື່ໆເນາະ. ອີ່ຫຍັງຄືວ່າໄວເນາະເດ້. ຮອດສວນຫຍ້າເຮົາແລ້ວເດ້ນີ້. ນີ້ບ່ອນໃກ້ໆນີ້ເຂົາເຈົ້າປູກຢາງເນາະ. ສວນຫຍ້າແລ້ວເຄິ່ງໜຶ່ງ ບໍ່ໄດ້ມານີ້ເກືອບວ່າເປັນອາທິດແລ້ວ. ຕຶບເນາະ ເຮືອນສວນເຮົາ ຮອດສວນຫຍ້າເຮົາແລ້ວພີ່ນ້ອງ. ເບິ່ງອັນເຮືອນສວນເຮົາແລ້ວຕຶບແທ້ຕຶບວ່າ ໝາກເດືອຍເຮົາຕີປີກາຍຫັ້ນນະ ເປັນໝາກແລ້ວພີ່ນ້ອງ. ເປັນໝາກໝົດແລ້ວ ບໍ່ໄດ້ປູກເດີ ແຕ່ຕາມນີ້ແມ່ນແຕ່ໝາກເດືອຍ ຫຼາຍແທ້ຫຼາຍວ່າ. ໂອ້ຍ ຕຶບແຕ່ນີ້ແຫຼະນາເຮົານະ ນາຄົນມັນຂອງແທ້ເນາະ. ກຳລັງຊິ ມາຮອດນານີ້ບໍ່ແມ່ນງ່າຍເດ້ ບັນຍາກາດຢູ່ນາພີ່ນ້ອງ ອາກາດດີເດີ ຢູ່ນາເຮົາ ເຂົ້າຂຽວງາມຄັກເນາະ ແຕ່ບໍ່ຄ່ອຍມີນ້ຳ ເພາະຝົນຕົກແລ້ວເຮົາບໍ່ມາເບິ່ງ. ບັນຍາກາດດີຢູ່ນາເຮົາເລີຍ. ກໍຈະມາຮອດພີ່ນ້ອງ ລົງງົມເກັບໝາກຫອຍ ຫອຍຫຼາຍແທ້ຫຼາຍວ່າ ຫອຍເຊີຣີ ຫອຍປາກກວາງນັ້ນເອງ. ເກັບໄດ້ບັກຫຼາຍ. ເຂົ້າງາມບໍ່ພີ່ນ້ອງ? ເບິ່ງເດ້ ນາເຂົ້ານັ້ນງາມ ແຕ່ວ່າຄືວ່າແຫຼະ ຫອຍນີ້ຫຼາຍແທ້ຫຼາຍວ່າເດ້ ແລ້ວກໍຄັນນາກໍຕຶບເນາະ. ໂລະເກັບແບບໜ່ວຍນ້ອຍໆນີ້ແຮງຫຼາຍ ມັນໂລະກັດກິນເຂົ້ານະ ບາງບ່ອນກໍຈົນແບບຄືອັນໂຕໜູກັດເລີຍ. ເອົາຢາມາໃສ່ເບື່ອຫອຍກໍບໍ່ຕາຍເນາະ ຈຳເປັນໄດ້ມາເກັບອີກ. ປ້າ ແຖວນີ້ແມ່ນແຕ່ໜ່ວຍໃຫຍ່ໆເດ້ ຫອຍບັກໃຫຍ່ ເກັບທັງໄຂ່ ເກັບທັງໜ່ວຍ ໂອ້ຍ ຕົກ ນີ້ໄຂ່ມັນ ໂອ້ຍ ຫຼາຍເທົ່າໃດວ່າ ບຸດໜຶ່ງກໍເຕັມອີກ. ເຂົ້າງາມ ແຕ່ວ່າຫອຍຫຼາຍເນາະ ບາງຈຸດນີ້ກິນຄືແບບເພໝົດເລີຍຫັ້ນນະ ບາງຈຸດຊື່ໆທີ່ແບບວ່າມັນບໍ່ມີຫຼາຍນີ້ນະ ອັນນີ້ມັນເກັບລົງມາແລ້ວເນາະ ແຖວເທິງນີ້ຫຼາຍແທ້ຫຼາຍວ່າ ຈົນບໍ່ຮູ້ວ່າຊິເກັບບ່ອນໃດ. ນີ້ ເຫັນແບບນີ້ເຮົາກໍລົງມາໂລະເກັບເລີຍ ເກັບທັງໄຂ່ຫອຍ ເກັບທັງຫອຍ. ບາງທີກໍເບິ່ງໄປເບິ່ງມາຍັງບໍ່ເຫັນພີ່ນ້ອງເອີຍ ຕາເລີ່ມບໍ່ດີລະ. ບາງບ່ອນກໍບໍ່ງາມ ຍ້ອນຫອຍນີ້ແຫຼະ ມັນໄປໂລະກັດກິນ. ອັນນີ້ບໍ່ແມ່ນກົກເຂົ້າເດີ ກົກຫຍ້າ. ລົກຖິ້ມ ເພາະວ່າບໍ່ແມ່ນກົກເຂົ້າເນາະ ຫຼາຍກົກຫຍ້າ. ມັນຈະຄືເຂົ້າເລີຍ ແຕ່ວ່າບໍ່ແມ່ນກົກເຂົ້າ ເວລາອອກດອກມັນຈະເປັນດອກຫຍ້າ. ນ້ຳເໝືອງກໍບໍ່ມີ ຂອງເຂົານີ້ຍັງມີເນາະ ຂອງເຮົາທາງເທິງມັນບໍ່ມີເລີຍ. ແຫ້ງເນາະ ຝົນຕົກ ນ້ຳໃຫຍ່. ເຮັດວຽກແບບຊີ້ແຫຼະພີ່ນ້ອງເອີຍ ມານາກະບໍ່ມາກະອີດູເຂົ້າເນາະ ເຮົາໄດ້ປູກແລ້ວ ເຮົາຕ້ອງໄດ້ບົວລະບັດຮັກສາ. ເມື່ອຍ ຫຼັງຈາກແບບເກັບຫອຍມາສັກພັກໜຶ່ງນະພີ່ນ້ອງ ຝົນຕົກ ບຶດຝົນຕົກ ບຶດຟ້າແດດຢູ່ ຮ້ອນແທ້ຮ້ອນວ່າ ຫອຍນຸ່ນໄດ້ເກືອບແບບເປັນຖົງເລີຍນະ ເຕັມ ຫອຍເບິດ. ມາຝົນນະ ຄົນຢູ່ນາຂ້າງໆ ເຂົາເຈົ້າກໍມາຄືກັນ ເຂົາເຈົ້າມາແປງຄັນນາ ຄັນນາໄປແບບໜັກພໍສົມຄວນ ຂອງເຮົານີ້ກໍຫຼາຍບ່ອນທີ່ໄປນະ ແຕ່ວ່ານຸ່ນຍັງບໍ່ໄດ້ໄປແປງ ໄປໂລະເກັບຫອຍກ່ອນ. ດຽວນີ້ນະຫິວເຂົ້າແລ້ວວ່າ ເກັບຫອຍຢູ່ແບບ ໂອ້ຍ ບໍ່ເປັນແລ້ວ ໄປບໍ່ເປັນແລ້ວ ຈຶ່ງຈະມາກິນເຂົ້າພີ່ນ້ອງເອີຍ. ຊີວິດ. ເນາະ ຝົນ. ຝົນບັກແຮງ ພູຢາຄາ ມາແລ້ວ. ເຊັດມືເສື້ອ ບໍ່ມີຫຍັງ ບໍ່ມາກິນ ເຂົ້າກັບຊີ້ນ ເຂົ້າແບບ ເຂົ້າດຳ ທີ່ບ້ານເອີ້ນເຂົ້າແພ ເຂົ້າກັບຊີ້ນປີ້ງ ຊີ້ນໝູປີ້ງ. ຝົນມາແຮງ ຊິມາທາງນີ້ອີກ. ມາເດີພີ່ນ້ອງກິນເຂົ້າ ມາເຮັດວຽກ ຄັນມັນມາຮອດນາຈົນບໍ່ມີເລີຍເວລານັ່ງ ມັນມາແລ້ວມັນເຮັດວຽກຈົນຫິວເຂົ້າ ຫິວແບບແລ້ວຫິວວາແລ້ວ ຊິມາກິນເຂົ້າແລ້ວກໍເຮັດວຽກຕໍ່ແລງ ຍ່າງກັບເລີຍ. ໄຄມື້ນີ້ຍ່າງແລ້ວພີ່ນ້ອງ ບໍ່ເປັນຫ່ວງ ຝົນຕົກກໍຢ່າ ຟ້າແດດກໍຢ່າ ກໍຊິເມືອແລງພຸ້ນແຫຼະ ເພາະວ່າແຕ່ລະເທື່ອຫັ້ນນະ ເອົາລົດມາແລ້ວມັນຫຍຸ້ງຍາກເນາະ ເວລາຝົນຕົກແລ້ວກໍຕົວເອງກໍຢາກກັບເດ້ ບັດນີ້ໄປຈູງລົດເດ້ເນາະ ເລັ່ງກັບ. ແຕ່ຍາມນີ້ສ່ວນຫຼາຍບໍ່ເອົາແລ້ວລົດມາ ເອົາມາກໍຫຍຸ້ງຍາກ ຈູງແນ່ນອນ 100%. ບໍ່ໄດ້ເອົາຫຍັງມາ ຫໍ່ຊີ້ນແບບນີ້ມາເລີຍ ບໍ່ເອົາແຈ່ວມາຊ້ຳ. ຫຼັງຈາກກິນເຂົ້າແລ້ວໆເນາະ ກະໂລະເກັບຫອຍເໝືອນເດີມ ແລ້ວກະໂລະແປງຄັນນາບ່ອນໃດທີ່ແບບວ່າມັນເປ່ເພເນາະພີ່ນ້ອງ ເພາະວ່າຫຼັງຈາກທີ່ແບບວ່າຝົນຕົກນີ້ມາຫຼາຍມື້ ເຮົາກໍບໍ່ໄດ້ມາເບິ່ງເນາະ ແລ້ວມື້ນີ້ກໍຖືວ່ານຸ່ນມາເບິ່ງເປັນຄົນແລກເລີຍພີ່ນ້ອງ. ເຂົ້າມາກະຫາເກັບຫອຍເນາະ ໃສ່ຖົງ ມື້ກີ້ຕອນຍັງບໍ່ໄດ້ກິນເຂົ້າຫັ້ນໄດ້ເຄິ່ງຖົງແລ້ວ ດຽວນີ້ກະໂລະເກັບແລ້ວກະຕ່ອຍເຮັດແບບນີ້ ໂຕນ້ອຍລະຕ່ອຍເຮັດໝຸ່ນຈັ່ງຊີ້ ໂຕໃຫຍ່ນີ້ຍັງເອົາອັນນີ້ ຊິເມືອເຮັດແບບເຮັດກິນ ເຮັດປີ້ງເອັນເນາະ. ຍັງໄດ້ແນວກິນພີ່ນ້ອງ ກະມີຫຍັງຫຼາຍເນາະ ແບບ ໂອ້ຍ ຮ້ອນແທ້ຮ້ອນວ່າ ໄດ້ເຫື່ອແຕກເຫື່ອແຕນ ກໍຄືແບບມາເຮັດວຽກປົກກະຕິຫັ້ນແຫຼະ ມາໄຮ່ມານາ ມາຮົ້ວມາສວນເນາະ ຍາມໃດກໍມາເບິ່ງແຕ່ນານີ້ແຫຼະ ເພາະວ່າຄອບຄົວນຸ່ນກໍບໍ່ມີຫຼາຍຄົນ ແລ້ວກໍອີກຢ່າງກໍພໍ່ແມ່ກໍບໍ່ຄ່ອຍແບບ ບໍ່ຄ່ອຍແຂງແຮງຫັ້ນນະ ໄດ້ມາປ່ຽນນານີ້ກໍຄືເສົາຫຼັກຂອງຄອບຄົວນີ້ໜ້າຈະແມ່ນນຸ່ນເນາະ ທີ່ແບບວ່າມາເບິ່ງນາ ມາເຮັດນາ ມານູ້ນນີ້ນັ້ນເນາະ ແລ້ວກະນ້ອງຊາຍກະຮັບຜິດຊອບຢູ່ສວນ ຄັນມື້ໃດທີ່ວ່ານຸ່ນໄປສວນພຸ້ນ ລາວໄດ້ມາເບິ່ງນາເບິ່ງງົວຢູ່ພີ້ ເພາະວ່າງົວກະເຈັບແດ່ ຍ້ອນວ່າຝົນຕົກຫັ້ນແຫຼະ ຝົນຕົກຫຼາຍ ແລ້ວບັດນີ້ງົວຢູ່ເທິງມີໂຕໜຶ່ງທີ່ແບບວ່າມັນຍ່າງບໍ່ໄດ້ເລີຍ ມື້ອື່ນໜ້າຈະໄດ້ບອກໃຫ້ອີ່ພໍ່ມາສັກຢາເນາະ ຄັນວ່າຝົນບໍ່ຕົກລາວກໍຊິຂີ່ລົດມາໄດ້ ຄັນຝົນຕົກລາວກໍໜ້າຈະມາບໍ່ໄດ້ ໜ້າຈະຍ່າງມາຫັ້ນແຫຼະ. ໂອ້ ຍ່າງລຳບາກເນາະ ໄປໃສກໍ ໂອ້ຍ ຟ້າລົມ. ພີ່ນ້ອງກະບໍ່ມີຫຍັງຫຼາຍເນາະ ຖືວ່າຄລິບວິດີໂອນີ້ຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ໄປກ່ອນເດີ ບາຍບາຍ. ໂອ້ ເຮັດວຽກຕໍ່.